ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຊິພາມາຕັ້ງຕິກຕັອກແບບງ່າຍໆເນາະ. ອັນນີ້ເນາະ ກໍຄືຄວາມໝາຍກໍຄືມັນກົດຖືກໃຈເນາະ, ຖືກໃຈໄດ້ຢູ່ ແຕ່ວ່າມັນລົງຄລິບບໍ່ໄດ້ເນາະ, ເວລາລົງຄລິບແລ້ວມັນລົງບໍ່ໄດ້ນີ້ເນາະ. ມັນໃຫ້ໃສ່ເນາະ, ລົງຊື່ເຂົາໃສ່. ມື້ນີ້ເຮົາຊິມາຕັ້ງເນາະ. ລຳດັບທຳອິດໃຫ້ເຮົາມາເຂົ້າໂປຣໄຟລ໌ນີ້ເນາະ. ອັນນີ້ກໍຄືຕັ້ງຄ່າໂດຍລະຫັດເນາະ, ເຂົ້າໃຫ້ໂດຍອຸປະກອນອື່ນຊະ, ເພີ່ມບັນຊີອື່ນເນາະ, ກໍຄືເຮົາຊິເພີ່ມໄປຍັງເຟສບຸກເນາະ ຕົວນີ້ເນາະ, ແລ້ວກໍດຳເນີນຕໍ່ເລີຍ. ເປີດເລີຍ, ໂດຍ ເປີດໄປເນາະ. ນີ້ເນາະ ມັນຊິເຂົ້າສູ່ລະບົບປະມານນີ້ເນາະ. ນີ້ຄືຢູ່ເຄື່ອງໄອໂຟນເນາະ ມັນຈະເປັນແບບນີ້. ຫຼັງຈາກນັ້ນໃຫ້ດຳເນີນຕໍ່ເລີຍ. ຢູ່ເຄື່ອງແອນດຣອຍກໍຄືກັນເນາະ, ຖ້າວ່າເຮົາຕັ້ງຜ່ານເຟສບຸກ ມັນຊິເປັນແນວນີ້ ແລ້ວກໍໃຫ້ເປີດເລີຍເນາະ. ຫຼັງຈາກນັ້ນເລີຍມີແຕ່ລໍເນາະ. ຫຼັງມາຮອດນີ້ມັນກໍໃຫ້ກຳນົດມື້ກຳນົດວັນ ແຕ່ໃຫ້ເອົາ 18 ປີຂຶ້ນເດີ. ນີ້ເນາະ ແລ້ວກໍດຳເນີນໄປເລີຍ, ດຳເນີນໄປເລີຍ. ຫຼັງຈາກນັ້ນແລ້ວກໍຊື່ເຂົາກຳນົດໃຫ້ເນາະ, ແລ້ວກໍດຳເນີນໄປຕໍ່ເລີຍ, ບໍ່ຕ້ອງຕື່ມຫຍັງອີ່ຫຍັງມາກມາຍເນາະ. ສ່ຳນີ້ເນາະ ແລ້ວເນາະ. ນີ້ ພຽງແຕ່ເຮົາມີເຟສບຸກເນາະ, ເຟສບຸກເຮົາໄປໃສ່ເຄື່ອງໃດກະ ຕິກຕັອກເຮົາກະໄປນຳກັນໄດ້ເລີຍເນາະ, ຕົວນີ້ເນາະ ງ່າຍໆເນາະ. ອັນນີ້ມັນກະໃຫ້ເພີ່ມໄປເນາະ ຫຼືວ່າຕິດຕາມຄົນອື່ນເນາະ ເນາະ. ຮຽບຮ້ອຍເນາະ, ລົງຄລິບກໍໄດ້ເນາະ, ດຳເນີນຕໍ່ ນີ້ເນາະ, ອະນຸຍາດໄປເນາະ. ນີ້ສາມາດລົງໄດ້ເນາະ. ສ່ຳນີ້ເນາະ ອັດຄລິບລົງໄດ້ເລີຍເນາະ. ເອົາ ຂອບໃຈຫຼາຍໆທີ່ຮັບຊົມ ຕິດຕາມຮັບຊົມຈົນຈົບເນາະ. ຜູ້ໃດຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ.